ສະບາຍດີເດີທຸກຄົນ ສະບາຍດີຕອນສວຍເນາະທຸກຄົນ ຈາກເມືອງໂຮຈິມິນຄືເກົ່າທຸກຄົນ. ມື້ນີ້ກົບຈະພາທຸກຄົນໄປກິນເຂົ້າປຽກປູທຸກຄົນ ທີ່ວ່າດັງເນາະ. ກົບກໍເບິ່ງຣີວິວແຫຼະ ມື້ວານວ່າຊິໄປ ແຕ່ເຮົາກິນເຂົ້າມື້ລະຄາບທຸກຄົນ. ມື້ນີ້ມີສະປອນເຊີເນາະ ຂອບໃຈເອື້ອຍແອນ ໄອແລເນາະທຸກຄົນ ຢູ່ເມກາພຸ້ນແຫຼະ ແລ້ວກະໂດເນດມາໃຫ້ທຸກຄົນ ໄປກິນເຂົ້າເດີ. ມື້ນີ້ເຮົາກໍຊິກິນຫຼາຍຄາບຢູ່ທຸກຄົນ ກິນແນວແຊບໆເນາະ. ຕອນນີ້ກຳລັງເອີ້ນແກັບໄປ ໃສລະ ແກັບກໍໄວເດ້ທຸກຄົນຢູ່ນີ້. ລາຄາໄປກະເທົ່າໃດ 21,000 ເນາະ ປະມານ 1 ດອນທຸກຄົນ. You? No? Yes. ໂອເຄ ກໍບໍ່ໄກທຸກຄົນ ຂີ້ຄ້ານ ຄ້ານ ໂອເຄ. Oh, sorry. Can you sit me? ໂອເຄ. ຂີ້ຄ້ານຍ່າງ ມັນກໍຍ່າງໄດ້ຢູ່ ແຕ່ມັນຮ້ອນເນາະທຸກຄົນ ແລະຄັນຍ່າງໄປກໍດົນເດ້. ນີ້ ຊ່ວງນີ້ລົດຍັງບໍ່ຕິດເນາະທຸກຄົນ. ເຫັນຄົນໄທໄປກິນນະ ເຂົາເຈົ້າຣີວິວ ເຂົາວ່າແຊບແທ້ແຊບວ່າທຸກຄົນ 10 ເຕັມ 10. ເຮົາກໍເບິ່ງຣີວິວຕາມຕິກຕັອກ ແຕ່ບໍ່ຮູ້ວ່າລາຄາເທົ່າໃດເນາະ ໜ້າຈະ 70 ຂຶ້ນໄປ ຫາແສນດົງເນາະທຸກຄົນ. ໄວເລີຍ ມາທ່ຽວຫວຽດນີ້ ມາແບັກແພັກນີ້ແບບເອີ້ນແກັບທຸກຄົນ ງ່າຍດີ ສະດວກສະບາຍເນາະ ງ່າຍ. ບັດກັບເຮົາຈຶ່ງຍ່າງກັບເນາະ ຕອນແດດມັນເລີ່ມອ່ອນແລ້ວ. ມື້ນີ້ກໍເປັນມື້ທີສາມເນາະທຸກຄົນ. ມື້ຄືນນີ້ກໍເບິ່ງເຕະບານເດ້ ເບິ່ງບານໂລກເນາະ ແລ້ວກໍຕື່ນສວຍ ແລ້ວເຮົາກໍນັ່ງຕັດຕໍ່ຄລິບນະ. ໂອ້ ຂຽວດີເດ້ ຮົ່ມດີ. ໄຟແດງຫຼາຍເນາະ ແລ້ວກໍລົດຫຼາຍ. ຕອນນີ້ນີ້ແມ່ນ 3 ໂມງປາຍເຊົ້າທຸກຄົນ ເບິ່ງກໍຍັງລົດຫຼາຍເນາະ. ຕົ້ນໄມ້ໃຫຍ່ດີເດ້. ແລ້ວກໍຈະເຫັນແທັກຊີອັນນີ້ເນາະ ລົດຂຽວນີ້ຫຼາຍໆ ຂອງຫວຽດເດ້. ໂອ້ ງາມຕົວນີ້. ເອົ້າ ທາງໄປກໍຖ່າຍຫົນທາງໃຫ້ທຸກຄົນເບິ່ງເນາະ ເພື່ອບາງຄົນຕັດສິນໃຈຢາກມາທ່ຽວ. ສັງເກດເບິ່ງເນາະທຸກຄົນ ຢູ່ໂຮຈິມິນນີ້ ຕົ້ນໄມ້ໃຫຍ່ຈະຫຼາຍເນາະທຸກຄົນ ເຫັນໄໝ? ບັນໝີ່ເຮົາກໍຍັງບໍ່ໄດ້ກິນເທື່ອເດ້ນີ້ທຸກຄົນ. ອັນຫ້າງອັນນີ້ນະ ມິນິມາດນີ້ນະ ເຫັນຢູ່ອິນໂດເນາະ ເຊີເຄິລເຄນີ້ ຢູ່ຫວຽດກໍມີ. ມີຄອບອີກຫວານີ້ ຄອບມາກ ຄືຢູ່ສະວິດຫັ້ນເນາະ. ກົບມັກເຂົ້າຄອບ ຢູ່ຝຣັ່ງກໍມັກເຂົ້າຄອບ. ໂອ້ ມີຄອບ ຄັກເດ້ນີ້. ຍັງຢ້ຳຄືເກົ່າວ່າເມືອງນີ້ມີກິ່ນອາຍຄ້າຍໆອິນໂດທຸກຄົນ ອິນໂດກັບຟີລິບປິນນີ້ ລະແວກນີ້ມີກິ່ນອາຍຄ້າຍໆກັນນະ. ອາຫານເຕັມເລີຍໄດ໋ນີ້ ລະແວກນີ້. ນີ້ແມ່ນທຸກຄົນ ຕົ້ນໄມ້ເນາະ ຕົ້ນໄມ້ໃຫຍ່ຈະສອງຂ້າງທາງ. ໄປໄຫນກໍຮອດແລ້ວ ຈະເຂົ້າຮ່ອມໄປເນາະ. ຮ້ານນີ້ດັງເດ້ທຸກຄົນ ກົບເຫັນອັນຄົນໄທມາທ່ຽວນະ ມາກິນຫຼາຍໆ ດັງແຮງ. ເຂົ້າປຽກປູ ເປັນເສັ້ນເຂົ້າປຽກເລີຍເນາະທຸກຄົນ ບໍ່ແມ່ນເສັ້ນເຝີ ເປັນເສັ້ນເຂົ້າປຽກເລີຍ. ມາເບິ່ງວ່າຊິແຊບສົມຄຳລ່ຳລືສ່ຳໃດເນາະ. ຕົ້ນໄມ້ຈະຂຽວເຕັມຊຸ່ມຊ່ຳດີເມືອງ. ຍ່າງມາກໍເມື່ອຍເຕີບແລ້ວນີ້ ອາກາດຍັງຮ້ອນອີກເນາະ. ຕົ້ນໄມ້ໃຫຍ່ເບິດ. ນີ້ເຊີໂຄນີ້ນະທຸກຄົນ ຖືກກວ່າເຊເວັ່ນເດ້ທຸກຄົນ. ດຽວຄລິບໜ້າຊິຣີວິວເຊເວັ່ນເບິ່ງເນາະ. ເຊເວັ່ນຢາກວ່າແພງເນາະ. ຮອດແລ້ວທຸກຄົນ ຮ້ານນີ້ເນາະ ບັນຊາຄົວ 14. ຊິນຈາວ. ໂອ້ ມີພາສາໄທຢູ່ເວີຍ. Yeah, one. Where you from? From Laos. You have Thai menu? Yeah. ອໍ ລາວຖາມວ່າມາຈາກໃສ ກໍວ່າມາຈາກລາວ ແຕ່ວ່າມີອັນນັ້ນ ພາສາໄທນະທຸກຄົນ. ຄົນໄທມາກິນຫຼາຍເດ້. Okay, yeah. Yeah. I can read. ເດ້ທຸກຄົນ best seller ອັນນີ້ຂາຍດີ. ອໍ ອັນນີ້ປູກ້າມທະເລ. ຕົວນີ້ເປັນຕາແຊບ best seller 95 best seller ຕົວນີ້ຂາຍດີນະນີ້ ຂາຍດີ ຂາຍດີສີ່. ນັ່ງຝັ່ງພຸ້ນກັບຄົນໄທທຸກຄົນ ນັ່ງມີພາສາໄທ ພາສາໄທນຳໜ້າເລີຍເດ້. ເຈ້ຍ ກ້າມປູ 70. ມື້ນີ້ທີ່ຕາມໃຈເນາະທຸກຄົນ ເພາະວ່າເຮົາມີສະປອນເຊີເດ້ ເຮົາຊິກິນຕາມໃຈເລີຍມື້ນີ້. ເສົາວະລົດພຸ້ນນະ ພາສາໄທເລີຍທຸກຄົນ. ເຮົາເປັນຄົນລາວເນາະ ເຮົາອ່ານພາສາໄທເຂົ້າໃຈເດ້. ຕົວນີ້ເອົາ ຕົວນີ້ເປັນຕາແຊບທຸກຄົນ. ໂອ້ ປູຈຸຈຸ 95 ທຸກຄົນ. ກົບຊິຂຶ້ນເງິນໃຫ້ເບິ່ງເນາະ. ເອົາຂຶ້ນເລີຍຊະ ເພາະວ່າມັນຈະງ່າຍຕໍ່ການຕັດຕໍ່. ແພງສຸດເທົ່າໃດ? ແພງສຸດແມ່ນ 95 ຕົວນີ້ແພງສຸດທຸກຄົນ. ຄົນໄທມາກິນຫຼາຍໆ. ສຽງພາສາໄທທຸກຄົນ. 95 ນີ້ ລາຄາ 121 ທຸກຄົນ 122 3.6 ດອນເນາະທຸກຄົນ ຖ້ວຍໜຶ່ງ. ເອົາຕົວນີ້ແຫຼະ. ສັ່ງກ່ອນ 95 3 ຢູໂຣເນາະ ໄລ່ເປັນຢູໂຣ. ມື້ນີ້ບໍ່ໄດ້ເອົາຂາຕັ້ງກ້ອງມາທຸກຄົນ ມັນໃຫຍ່ໂພດ ຈັບໄປຊື່ໆເນາະ ຈັບຖ່າຍໃສ່ໄມ. ສັ່ງນ້ຳກ່ອນທຸກຄົນ. ສັ່ງອາຫານກ່ອນເນາະ. ໂຕກົບຊິສັ່ງນີ້ມີປູທະເລ ທອດປູ ທອດປາໄມ່ຕິດມັນທຸກຄົນ. ດຽວຈະຂຶ້ນຮູບໃຫ້ທຸກຄົນເບິ່ງເມນູເນາະ. Hello, this one? Yeah. One and this one. Yeah. Okay. Yeah. Do you want eat green onion? Green onion. Green onion. Yeah. This one. Do you want? Yeah, yeah, yeah. Yeah, okay. Green onion. Yeah. You want use? $5. This one too. Two shrimp cracker. Yeah, two piece. Shrimp cracker. Okay, that's it. Yeah. ສັ່ງໄປ ຈະມີໂຕອັນນັ້ນເດີທຸກຄົນ stream cracker ໂຕນີ້ ໂຕເປັນ ໜ້າຈະເປັນອັນນັ້ນ ກຸ້ງ stream cracker 5,000 ດົງ. ຮ້ານນີ້ດັງອີ່ຫຼີໃດ໋ ຊ່ອງຢູທູບຄົນໄທ ຊ່ອງດັງໆ ຣີວິວຕ່າງໆ ມາກິນຫຼາຍທຸກຄົນ. ກົບກໍເບິ່ງຂໍ້ມູນກ່ອນນະ ກ່ອນອອກມາ ກໍຕື່ນ 12 ໂມງແຫຼະ ແຕ່ເຮົາກໍເບິ່ງຂໍ້ມູນ ເຮົາຊິໄປກິນຮ້ານນີ້ບໍ່ ໄປເບິ່ງຂໍ້ມູນຢູທູບ ໃນຕິກຕັອກ ຫາຂໍ້ມູນຊອກກ່ອນ ແລ້ວເຮົາກໍໂອເຄ ກໍມາ. ຂອບໃຈເນາະ ຂອບໃຈເອື້ອຍແອນເນາະທຸກຄົນ ແລະ ຜູ້ໃດທີ່ຢາກສະໜັບສະໜູນຄ່າເຂົ້າ ກໍເບິ່ງຄລິບຈົນຈົບທຸກຄົນ ຫ້າມສະກິບໂຄສະນາ ກໍຫ້າມກົດຂ້າມໂຄສະນາ ເບິ່ງໂຄສະນາຈົນຈຳ ກໍເປັນການຊ່ວຍກົບ ຫຼືຜູ້ໃດຢາກຊ່ວຍອີກ ກໍດຽວຊິຂຶ້ນເວນໂມໃຫ້ເນາະ. ຂໍອະນຸຍາດເອື້ອຍແອນອີກ ຂໍຂຶ້ນເວນໂມໂຕນີ້ ຢູ່ເມກາໂອນໄດ້ທຸກຄົນ. ຖ້າອາຫານທຸກຄົນ. ຖ້າອາຫານ ດູເຄື່ອງປຸງ ເຄື່ອງປຸງ ອັນນີ້ແມ່ນເກືອ ພິກໄທນີ້. ອໍ ໂອເຄ ມັນເປັນຖົງຈັ່ງຊີ້ທຸກຄົນ ເອົາຖົງດຽວກໍພໍແລ້ວຕິ. ເປັນຂະໜົມເນາະ ຂະໜົມກຸ້ງທຸກຄົນ ຄືວ່າເປັນຈໍກຸ້ງ. ເອົາອັນດຽວກໍພໍຕິ. ບໍ່ເປັນຫຍັງເນາະ ກິນບໍ່ເບິດກໍເອົາສົ່ງຄືນ. ນີ້ເຜັດໃຫ້ເບິ່ງເຄື່ອງປຸງເນາະ. ນີ້ໝາກເຜັດຕຳທຸກຄົນ ອາຫານເຊົ້າເນາະ. ປົກກະຕິກໍຈະກິນຄາບດຽວໄດ້ມື້ໜຶ່ງ ຄັນມື້ໃດອັນນັ້ນເນາະ. ເດ້ ໝາກນາວທຸກຄົນ ແມ່ນອີກ. ອັນນີ້ໜ້າຈະເປັນແບບພິກດອງບໍ່ ເປັນຄືແໜມເນືອງເນາະ. ນີ້ເຜັດ ອັນນີ້ນ້ຳປາ ນີ້ພິກໄທ ນ້ຳຈິ້ມແຈ່ວເນາະ. ກໍປະມານນີ້ທຸກຄົນ. ເວລາຈັບກ້ອງມັນກໍຈະຍາກໜ້ອຍໜຶ່ງ ເພາະວ່າເຮົາບໍ່ໄດ້ເອົາຂາຕັ້ງກ້ອງມາເດ້. ມັນໃຫຍ່ເນາະທຸກຄົນ ມັນໃສ່ຖົງສົ່ງບໍ່ໄດ້ ກໍເລີຍຈັບເອົາ ຫາອີ່ຫຍັງຕັ້ງເອົາເນາະ. ມາແລ້ວທຸກຄົນ. ໂອ້ ບໍ່ເຫັນເນາະ ມັນດັກລົງ. ຕັ້ງກ້ອງໃສ່ອັນນັ້ນໄດ້ຫັ້ນ ໃສ່ນ້ຳປາ. ດຽວຖ່າຍຮູບກ່ອນເນາະທຸກຄົນ ຖ່າຍຮູບໜ້າປົກ ດຽວຈະເກັບອິນເສີດໃຫ້ທຸກຄົນເບິ່ງ. ນີ້ເຝີປູ ຊື່ດັງຂອງໂຮຈິມິນທຸກຄົນ. ເອີຍ ເຂົ້າປຽກປູຊື່ດັງຂອງໂຮຈິມິນ ຣີວິວ 10 ເຕັມ 10. ໂອ້ໂຫ ເບິ່ງປູ. ເຮົາເຄີຍກິນແຕ່ເຂົ້າປຽກປູປາກເຊເນາະທຸກຄົນ ຮ້ານດັງ. ມາລອງກິນຢູ່ນີ້ເບິ່ງ ຊິສົມຄຳລ່ຳລືຫຼືບໍ່. ມາ ນ້ຳໝາກກ້ຽງອັນນີ້ສັ່ງ. ໂອ້ ໝາກກ້ຽງສົດເດ້ນີ້ ຈອກລະ 1 ດອນເນາະທຸກຄົນ ກໍ 30 ບາດ 30 ປາຍບາດ. ມາກິນເຂົ້າ ກິນເຂົ້າເຊົ້າທຸກຄົນ. ທິດຊູຕ້ອງສັ່ງກ່ອນເນາະ 2,000. ດຽວຊີມເບິ່ງ ຊີມນ້ຳຊຸບກ່ອນທຸກຄົນ. ໂຄດແຊບ. ແຊບຈິງທຸກຄົນ. ຕາມທີ່ກົບເຄີຍກິນມາຢູ່ປາກເຊແຊບເນາະ ອັນນີ້ກໍແຊບ. ເອົາເຜັດໃສ່ ໂຄດແຊບ. ບໍ່ຖ້າໝາກນາວໃສ່ ບໍ່ຖ້າປຸງກໍແຊບແຫຼະ. ປ້າ ເອົາໝາກເຜັດໃສ່ແຮ່ງເປັນຕາແຊບທຸກຄົນ. ເບິ່ງຕອນປູເນາະ ກໍຕ້ອງຖ່າຍກ່ອນ ວ່າທຸກຄົນຊິບໍ່ເຫັນເນາະ. ປ້າ ທີ່ເຂົາເບິ່ງຕອນປູ ເນັ້ນໆ ທຸກຄົນ. ບໍ່ໂຟກັສເນາະ. ນີ້ຕອນປູສອງເນາະ ມີຊີ້ນອີກ. ເບິ່ງເຂົ້າປຽກ ໂອ້ ທີ່ສຸດ. ຖ້ວຍ 100 ປາຍບາດເນາະ. ເບິ່ງໄໝ ວຸ້ນເສັ້ນ ໂອ້ໂຫ ມີຈໍປູອີກ ປາຊິໂທ້ ເສຍດາຍບໍ່ມີຜັກໃຫ້ ມີຜັກໃຫ້ຄັກເລີຍ. ມາ ຄຳທີໜຶ່ງ ໂທລະສັບກໍຢາກຖ່າຍເລີຍບັດນີ້. ໂທລະສັບກໍຢາກຖ່າຍ ຕັ້ງກ້ອງໂທລະສັບກ່ອນ. ໂອ້ Hello, you can eat with some sauce. Oh, this sauce? Okay, this is chili sauce. Okay, a little bit spicy. I like spicy. Yes, you like spicy. Oh, this one. You can add more chili. Oh, yeah. I add here. And this is tamarind fish sauce. Fish sauce? Yeah, it's sour and sweet. Sour and sweet. Yeah, you can put the topping in the sauce. Okay, so this is the sauce that we eat with it. Okay, thank you. What about this one? Put here? Put in the soup. Okay. Thank you. You order two shrimp patty, huh? Maybe one. Yeah. Okay, one. ຈໍປູເມື່ອກີ້ກິນເຂົ້າໄປໂຄດແຊບ. ເບິ່ງອັນນີ້ກຸ້ງ. ຄ້າຍໆ ຂຽບໝູ ເອີ ແຊບເລີຍ. ເຂົາເຈົ້າບອກວ່າ ອັນນີ້ນະ ປູໂຄດແຊບ. So good. ເອົາອັນນີ້ຈ້ຳແຈ່ວມາ. ອໍ ແຊບອີ່ຫຼີ. ແຊບແທ້ແຊບວ່າ. 10 ເຕັມ 10 ບໍ່ຫັກເລີຍ. ຄ້າຍໆ ຂຽບໝູ ຄືຂຽບໝູອະ. ຄ້າຍໆ ຂຽບໝູທຸກຄົນ. ເອີ ແຊບ ຫອມ ຫອມເປັນກິ່ນກຸ້ງເນາະ. ແຕ່ວ່າອັນນີ້ນະ ເຕັມ 10 ນີ້ໃຫ້ເກີນ 10 ເລີຍ. ນ້ຳຊຸບແບບ ຈຳມາເອົາຊະ ນ້ຳຊຸບແບບຫອມປູ. ຫອມປູແບບຫອມທຸກຄົນ. ເບິ່ງມີຊີ້ນເນາະ ແຕ່ກົບມັກອັນນີ້ເດີ. ປ້າ ຜູ້ໃດມາໂຮຈິມິນນີ້ ບໍ່ມານີ້ພາດ ພາດເລີຍ ບອກເລີຍ. ໂຕລູກຊີ້ນຫັ້ນນະ ໂຕກົບກິນ ໂຕນີ້ ນີ້ ອັນນີ້ປູນີ້ ໂຄດແຊບ. ຈ້ຳແຈ່ວນີ້ກໍແຊບ ຊອດໂຕນີ້ ມີສອງຊອດ ລອງຊອດນີ້ເບິ່ງ. ມາ ແຊບ ແຊບ. ມີຈຽວນະ ຫອມຈຽວອີກ. ມັນມີໝາກເຜັດຈຽວ ເບິ່ງປູ. ມັນມີໝາກເຜັດຈຽວແບບອັນກົບກິນບຸນ ບັນບຸນຫັ້ນນະ ບຸນອັນຫຍັງຈັກຢ່າງ ເຂົ້າປຸ້ນຫັ້ນນະ ໂຕຂົ້ວເຂົາ ໝາກເຜັດຈຽວເຂົາຫອມໆນະ ແຮງຄັກເລີຍ. ຕັ້ງແຕ່ມາຫວຽດ ອັນນີ້ຍົກໃຫ້ທີໜຶ່ງເລີຍ ທີໜຶ່ງໃຫ້ມີສອງອັນເນາະ ບຸນຊາຢູ່ຮ່າໂນ້ຍທຸກຄົນ. ແຕ່ວ່າທຣິບນີ້ນີ້ ທຣິບມາດານັງກັບໂຮຈິມິນນີ້ ກົບຍົກໃຫ້ໂຕນີ້ທີໜຶ່ງເລີຍ. ແຊບຈິງ ເບິ່ງປູໃຫ້ມາຈຸໆເລີຍ. ໂອ້ໂຫ ອັນນີ້ກໍແຊບ. ກັດເຂົ້າໄປຄຳແຮກ ຄືຄຽບໝູທຸກຄົນ ຫຼືວ່າແຄບໝູ ແລ້ວກໍຕາມໄປປຶບ ມັນຈະຫອມກຸ້ງຂຶ້ນມາ ຈ້ຳຊ້ອນມາ. ແຊບ ບອກຄຳດຽວວ່າໂຄດແຊບ. ເຝີປູຢູ່ປາກເຊເທົ່າໃດ? ເອົາເຂົ້າປຽກປູຄືກັນເນາະ ອັນນັ້ນກໍແຊບ ແຕ່ກົບຮູ້ສຶກວ່າໂຕນີ້ແຊບກວ່າ ແລະໃຫ້ຊີ້ນປູແບບຈຸໆ. ໂອ້ຍ ມີຄວາມສຸກທຸກຄົນ ອັນນີ້ແຊບ. ໂຄດແຊບ. ນ້ຳຊຸບແບບພໍດີເລີຍນະທຸກຄົນ ລົດຊາດແບບນົວເນາະ ຈະມີຫວານທາງໜ້າ ແລ້ວກິ່ນປູ ກິ່ນຫອມປູ ແບບ 90% ນະ. ວາງຕາມ ແລ້ວກໍຈະກົມກ່ອມເນາະ. ໂຄດແຊບ. ລອງອັນນີ້ທຸກຄົນ ໜ້າຈະເປັນຈໍປູ. ມາ ກົບຕັດເນາະ. ແຊບ ນຸ້ມດີທຸກຄົນ ຄືແບບເປັນລູກຊີ້ນເນາະ. ຊອດ ກົບມັກຊອດນີ້ແຫຼະ ມັນຈະມີໂຕຈາງໂຕໃສ ສອງຊອດທຸກຄົນ. ອັນນີ້ຈະສົ້ມຫວານ ອັນນີ້ຈະເປັນຫຍັງ? ມັນກໍສົ້ມຫວານ ແຊບເບິດສອງ ແຊບເບິດສອງ. ເຂົາເຈົ້າຈະມີສອງເມນູເນາະ ເມນູໄທກັບເມນູຫວຽດທຸກຄົນ. ຖ້າຫວຽດເຂົ້າມາ ເຂົາກໍຈະເອົາເມນູຫວຽດໃຫ້ເບິ່ງເນາະ. ແຊບຂະໜາດ. I'm so happy. ເຂົ້າມາປຶບ ເຂົາເຈົ້າກໍໄດ້ຖາມເລີຍ Where you from? ເຈົ້າມາຈາກປະເທດຫຍັງ? ເຮົາຕອບວ່າມາຈາກໄທປຶບ ເຂົາກໍເອົາເມນູໄທໃຫ້. ແຊບຫວາ? ນີ້ທຸກຄົນ ເບິດໄປ 129,000 ເນາະ. ອັນນີ້ແມ່ນລາຄາເຂົ້າປຽກປູທຸກຄົນ 82,000 ກີບເນາະ 122 ບາດ 3.6 ດອນເນາະ ລາຄາສ່ຳນີ້. ແລ້ວກໍຈະມີອີ່ຫຍັງ 10,000 ອັນນັ້ນມັນ ເອົ້າ ອັນນັ້ນໄລ່ສອງນະຫັ້ນ ເຮົາກິນແຕ່ໜຶ່ງ. ບອກເຂົາເຈົ້າກ່ອນ ດຽວເອົາບິນໄປບອກ ເພາະວ່າເຮົາກິນແຕ່ໜຶ່ງເດ້. ເຂົາໄລ່ສອງ ເຂົາໄລ່ຜິດ ຕ້ອງທອນໃຫ້ເຮົາ 5,000 ເນາະ. ນີ້ ເບິດໄປ 4.95 ດອນເນາະ ໄລ່ 170 ບາດຊະ ໄລ່ເຜື່ອ 111,000 ທຸກຄົນ ລາຄາ. ໄປທວງເອົາຄືນກ່ອນ ເບິ່ງວ່າກິນອັນດຽວ. ເມື່ອກີ້ນີ້ກໍເຂົ້າໄປເນາະທຸກຄົນ ເພາະວ່າບິນເຂົາຄີແຕ່ແລກຫັ້ນນະ ທີ່ເຮົາສັ່ງຫັ້ນນະ ເຮົາກໍເປັນຄົນທີ່ວ່າຮອບຄອບເນາະ ກົບຈະເບິ່ງບິນທຸກເທື່ອ ແລ້ວເຂົາທອນເງິນມາ ເຮົາກໍຕ້ອງນັບດີໆ ບວກດີໆ ທຸກຄົນ ເພາະວ່າສ່ວນຫຼາຍບາງທີເຂົາກໍອາດຈະຫຼົງເນາະ ບາງທີເຂົາກໍອາດຈະໂກງນັກທ່ອງທ່ຽວ ເຮົາກໍກັນໄວ້ກ່ອນເດ້ ເຮົາກໍຕ້ອງຮອບຄອບ ມີສະຕິຮອບຄອບໄວ້ກ່ອນທຸກຄົນເດ້ ແລ້ວກໍທອນມາໃຫ້ 5,000 ຖືວ່າເບິດໄປສ່ຳນີ້ທຸກຄົນ 124 ເນາະ. ນີ້ ອັນນີ້ເປັນໄຟນອລ ລາຄາສຸດທິ ເວົ້າປານບັນຊີເນາະ ລາຄາສຸດທິ ຍອດສຸດທິທີ່ເຮົາຈະຕ້ອງຈ່າຍ ແຕ່ວ່າເຮົາຈ່າຍໄປແລ້ວ 4.1 ຢູໂຣເນາະ. ໂອ້ ພໍ່ແມ່ພີ່ນ້ອງທາງຢູໂຣບເບິ່ງນີ້ກະຄືຊິວ່າ ໂອ້ຍ ບ່າວກົບກິນຖືກອີກແລ້ວ 160 ບາດເນາະ. ນີ້ 4.7 ດອນທຸກຄົນ. ຄັນຖ້າທຽບກັບລາຄາຢູ່ລາວຫັ້ນນະ ກົບວ່າມັນກະໃກ້ຄຽງກັນເດ້ ແຕ່ວ່າປູໃຫ້ມາຈຸກໆ ຈັ່ງຊີ້ນີ້ ມັນກະມີໂອກາດຈະຮອດ 107,000 ຢູ່. ຄັນໄລ່ນ້ຳສົ້ມມື້ກີ້ນີ້ ຢູ່ລາວໜ້າຈະ 30,000 ຫາ 40,000. ອັນນີ້ຕາມທີ່ຮ້ານກົບເຄີຍໄປກິນເນາະ ປະມານ 30 ຫາ 40. ຄັນໄລ່ເຂົ້າປຽກ ຂະໜາດເຂົ້າປຽກທຳມະດາ ຫຼືວ່າເຝີກໍຍັງ 40 ຫາ 60 ເນາະທຸກຄົນ. ອັນນີ້ມັນໃຫ້ປູມາແໜ້ນໆ ນີ້ ມັນກໍໜ້າຈະຮອດ 80 ຫາ 100,000 ກີບຖ້ວຍໜຶ່ງ. ອັນນີ້ຄວາມຄິດສ່ວນໂຕເນາະ ໜ້າຈະຮອດ ກະໂອເຄຢູ່ເດ້ ກະສົມເຫດສົມຜົນຢູ່. ໄປ ບາດນີ້ເຈີກັນໃໝ່ຄລິບໜ້າທຸກຄົນ. ຄວາມແຊບນີ້ແມ່ນ 10 ໃຫ້ກາຍ 10 ຊະ ເພາະວ່າແຊບຫຼາຍ ແຊບແທ້ແຊບວ່າ ມັກແຮງເນາະ ມັກແຮງ. ກົບຕ້ອງມາຊ້ຳ. ດຽວຊິບອກຮ້ານກ່ອນທຸກຄົນເດ້ ຮ້ານຢູ່ຕາມບິນເລີຍ ບັນຊິນຄວາຍ 14 ທຸກຄົນ. ເສີດເຂົ້າໄປວ່າ ອັນນີ້ທຸກຄົນ BAN CAN H CUA 14 ຕົວນີ້ເນາະ. ຜູ້ໃດຊິມາກະຕາມນີ້ເລີຍທຸກຄົນ. 4.6 ດາວ ແຕ່ວ່າສຳລັບກົບນີ້ໃຫ້ 5 ດາວເລີຍ ມັນແຊບ. ບາຍບາຍທຸກຄົນ ເຈີກັນໃໝ່ຄລິບໜ້າ. ກົບຊິໄປໃສ ຖ້າເບິ່ງກັນເດີທຸກຄົນ. ບາຍບາຍ.